າຍໜ້າຫາຍຕາໄປດົນ ທຸກຄົນຄິດຮອດກັນບໍ່? ມື້ນີ້ເນາະ ກ່ອນຈະໄປເບິ່ງກັນເດີ ຜູ້ໃດຢາກໄດ້ເກີບງາມໆແບບນີ້ ທັກມາໄດ້ເລີຍເດີ. ພໍດີມື້ນີ້ເປັນວັນກຳມະກອນ ມື້ພັກ ເຮົາກໍເລີຍໄປຊອກຫາຄາເຟນັ່ງຊິວ ເຫັນຮ້ານນີ້ເພິ່ນຕົບແຕ່ງໄດ້ແບບງາມແຮງ ກໍເລີຍວ່າຊວນເອື້ອຍຮັກເພິ່ນໄປຖ່າຍຮູບຫຼິ້ນເນາະ. ມາເບິ່ງກັນຕົວຈິງເລີຍວ່າຮ້ານຈະເປັນຈັ່ງໃດ. ອັນນີ້ຄືບັນຍາກາດທີ່ແລ່ນຖ່າຍເອງມາກັບມືເດີ ເຖິງວ່າເພິ່ນຈະບໍ່ໄດ້ແຕ່ງຫຍັງ ເພາະວ່າມັນບໍ່ແມ່ນງານເທດສະການເດ້ທຸກຄົນ ແຕ່ວ່າບັນຍາກາດກໍຍັງງາມຄືຢ່າງທີ່ເຫັນເລີຍທຸກຄົນ ສີຂາວຂຽວເຂົ້າກັນແຮງເດີທຸກຄົນ ມິນິມອລ ມິນິໃຈ. ອັນນີ້ຈະເປັນໂຊນນັ່ງຢູ່ທາງນອກເດີທຸກຄົນ ແຕ່ວ່າແລ່ນວ່າມາຍາມໜາວນະ ໜ້າຈະໂອເຄກ່ອນ ເພາະວ່າຕອນນີ້ມັນຮ້ອນໂພດຫັ້ນນະທຸກຄົນ. ບອກເລີຍມຸມຖ່າຍຮູບຄືຫຼາຍເວີ ຮ້ານເພິ່ນແບບຈັດໜັກຈັດເຕັມ. ໂຊນນີ້ຈະເປັນໂຊນກາງຄືນ ເພິ່ນເຮັດເປັນບາເດີທຸກຄົນ 5 ໂມງເຄິ່ງຫາ 11 ໂມງເຄິ່ງນະຈະ. ເຮົາຈະໄປເບິ່ງທາງໃນກ່ອນ ເພາະວ່າອາກາດຮ້ອນ ເຂົ້າມາຄືແບບລົມພັດແອເຢັນເປີ້ງມາບັດໜຶ່ງເລີຍທຸກຄົນ. ໂອ້ຍ ມີແຮງ. ນີ້ຈະເປັນໂຊນດ້ານໃນເດີທຸກຄົນ ສັ່ງອາຫານສັ່ງຫຍັງໄດ້ຢູ່ນີ້ເລີຍ. ສ່ວນມຸມນີ້ກໍຄືບອກເລີຍ ຖ່າຍຮູບງາມເວີ ເປັນຕູ້ແຕ່ງໂຊອີ່ຫຍັງເຄື່ອງປະດັບເພິ່ນຫັ້ນນະທຸກຄົນ. ອັນນີ້ກໍຄືນ້ຳໝາກກ້ຽງທີ່ສັ່ງເນາະ ໜ້າຕາຈະປະມານນີ້. ສ່ວນນີ້ຈະເປັນໂຊດານະຈະ ແລະ ແລ່ນກໍຄືເມນູຊາໄທ ເຮົາມັກກິນແບບນົມໆ ຊາໆນະ ກໍຈັດໄປເລີຍຈ້າ. ສຳລັບເຄ້ກນີ້ກໍບໍ່ຫວານຫຼາຍເດີທຸກຄົນ ເປັນເຄ້ກກ້ວຍ ຜູ້ໃດມັກບໍ່ຫວານຫຼາຍກໍມາສັ່ງຊິມກັນໄດ້. ແລະ ຄລິບນີ້ກໍບໍ່ມີຫຍັງຫຼາຍນະ ກໍໜ້າຈະຈົບລົງເທົ່ານີ້ແຫຼະ ສຳລັບຜູ້ໃດທີ່ຢາກມາເນາະ. ບ້ານມີໄຊເດີທຸກຄົນ ຢູ່ແຖວໆແຄມຂອງນີ້ແຫຼະ ຢູ່ນະຄອນຫຼວງວຽງຈັນ. ຜູ້ໃດຢາກມາຖ່າຍຮູບ ບອກເລີຍຖືກໃຈແນ່ນອນ. ຝາກກົດໄລກົດແຊກັນເດີ.